ເພິ່ນກ່ອນພີ່ນ້ອງເອີຍ. ດິນມັນກໍຍັງປຽກພີ່ນ້ອງເນາະ ມັນສ້ວນກໍສ້ວນບໍ່ໄດ້ ມັນຍັງຕິດຊົກຕິດສຽມພີ່ນ້ອງເອີຍ. ນີ້ ຄັນເຮົາຍ່າງຊື່ນີ້ຍັງຕິດຕີນ ບອກຂໍໂທດນຳພີ່ນ້ອງເນາະ ຍ່າງຢຽບຊື່ນີ້ຍັງຕິດເດ້ພີ່ນ້ອງເອີຍ. ເຮັດວຽກກໍເຮັດບໍ່ໄດ້ ຍັງປຽກຍັງເລະຢູ່. ຄະແນນວ່າສ້ວນປັບແລ້ວເບິດແລ້ວ ຝົນຕົກໃສ່ເດ້ ຄືຊິແໜ້ນເລີຍ ແໜ້ນແລ້ວກໍຕິດຕີນແດ່ຫັ້ນແຫຼະພີ່ນ້ອງເອີຍ ຍາມຝົນ ຕີນນີ້ຊ້ຳເນາະ. ໂທ້ ໂອ້ ເຮັດຫຼໍ່ອີ່ຫຼີອັນນີ້ເນາະ. ຕັ້ງໃຈນະ ຊ່ຳຜູ້ບ່າວເລີຍບາດນີ້ເນາະ. ຊ່ຳຜູ້ບ່າວນ້ອຍ ຜູ້ສາວເຫັນຜູ້ສາວຊິບໍ່ມັກບໍ່ບາດນີ້. ງາມແລ້ວ ງາມແລ້ວ ແລ້ວແລ້ວບໍ່? ຄືວ່າແນວໃດ? ຮະ? ຄືວ່າແນວໃດແລ້ວວ່າຈະ ກໍງາມແລ້ວ ສ່ຳນີ້ໂອເຄແລ້ວ. ໂທ້ ເບິ່ງ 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 ຍິ້ມ ຍິ້ມ ຍິ້ມ. ໂທ້ ພີ່ນ້ອງເອີຍເນາະ ຫຼໍ່ເດ້ບາດນີ້. ມາມື້ນີ້ມາແຮງມາໄດ້ບໍ່ກິນ. ອ້າວ ພີ່ນ້ອງເນາະ ເປີດພາບຂຶ້ນມາອີກ ຄລິບທີສອງ ພີ່ນ້ອງເນາະ. ຍັງຢູ່ບ້ານຂອງອ້າຍອາດຄືເກົ່າເນາະເນາະ. ໂອ້ ທາງນັ້ນເພິ່ນກະກຳລັງຕັດຜົມພີ່ນ້ອງເນາະ ເສີມຫຼໍ່ໃຫ້ທາງອ້າຍອາດພີ່ນ້ອງເອີຍ. ໂທ້ ໄດ້ບໍ່ວຽງຕັດບໍ່? ຮະ? ເງິນບໍ່ຈິດເພິ່ນຕັດໃຫ້. ເພິ່ນເປັນຊ່າງຕັດຜົມເນາະ. ໂດຍ ເຈົ້າຊິຕັດບໍ່? ສະບາຍດີເດີ. ເຈົ້າບໍ່ຕັດນຳເພິ່ນບໍ່? ຄືຊິບໍ່ໄດ້ຕັດດອກ ມື້ໃໝ່ກ່ອນ ຫາພໍ່ລາວມື້ໃໝ່ກ່ອນ ຂ້ອຍຊິໄປອັນງານແຕ່ງນ້ອງນາຕີ. ໂອ້ ໂດຍ ຊິຂຶ້ນໄປພຸ້ນເນາະ. ແມ່ນ ລົງສະຫວັນກ່ອນ. ເພາະວ່າບໍ່ຈິດເພິ່ນກໍໂທມານຳຢູ່ກິນ. ວ່າຈິດໃດຈິດນັ້ນບໍ່ບາດນີ້? ແມ່ນ ຈິດນັ້ນ. ໂອ້ ແມ່ນ ຈິດນີ້ ຄົນລະຈິດ ມີສອງຈິດເນາະ ຈິດມີນາ. ແມ່ນ ຈິດມີນາ. ແລ້ວຟັງເບິ່ງກ່ອນ ອອກໄປນອກແລ້ວຊິໂທຫາເຂົາເຈົ້າ ຄຳວ່າເຂົາເຂົ້າມາກະ ລາງເທື່ອກະອາດຊິ ເບົາດີກະວ່າບໍ່ມີໝູ່. ໄປກັບເຂົາເບົາດີນຳບໍ່? ແມ່ນ. ເອົາ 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 ເຈົ້າບໍ່ໄດ້ໄລ່ບໍ່? ບໍ່ ບໍ່ ບໍ່ໄດ້ໄລ່. ມື້ນີ້ພາກັນເຮັດຫຍັງ? ເພິ່ນເຮັດຫຍັງ? ຈັ່ງວ່າ ອັນນີ້ກໍຍັງບໍ່ຮູ້ຄືກັນ. ດິນກໍມັນ ຈັກຊິສະໄດ້ຫຼືບໍ່ ຢ້ານມັນໜຽວເນາະ. ມັນໜຽວສະຍາກແລ້ວເບິ່ງຊົງ ກັບອີກຢ່າງຍັງບໍ່ມີລໍ້. ຈັກຊິພາກັນເຮັດຫຍັງແຫຼະ. ນີ້ກໍຂ້ອຍກໍຊິອອກໄປຄືກັນນີ້ ຈົບຄລິບນີ້ແລ້ວກໍຊິອອກໄປນອກ ມີວຽກຄືກັນ. ບໍ່? ວ່າຊິໄປຂຶ້ນຮ້ານໝູ່ ກໍຈັກຊິໄດ້ໄປຫຼືບໍ່. ແມ່ກໍໂທມາບອກວ່າໃຫ້ໄປເຝົ້າຮ້ານ ພໍ່ຊິໄປດອງອີກ. ໂອ້ຍ ວ່າຈັກຊິໄປທາງໃດ ມີວຽກມື້ດຽວກັນອີກ. ດອງນີ້ ທາງລົງມານີ້ບໍ່? ເປັນດອງຂີ້ໜູນີ້ບໍ່? ດອງອັນຂ້າງເຮືອນຂ້ອຍ. ອໍ ຢູ່ພຸ້ນ ຕິດເຮືອນ. ແມ່ນໆ ທາງລົງມານີ້ກໍແມ່ນເນາະ. ແມ່ນໆ ມື້ນີ້ຄືວ່ານັ້ນຢູ່ນຳບ້ານກໍມີຄືກັນ ດອງຫຼາຍຊ່ວງນີ້ເນາະ. ຖ້າມື້ດີເດ້ເນາະ ວິດເດືອນນີ້ກໍເບິດແລ້ວບັດນີ້ແມ່ນບໍ່? ເນາະ ຢາກເບິດແລ້ວດອງເນາະ. ໄດ້ວິດເດືອນ 6 ນີ້ວ່າເບິດແລ້ວ. ດຳນາແລ້ວບາດນີ້ເນາະ. ດຳນາແລ້ວ. ເຂົ້າສູ່ລະດູການ ແມ່ນ ດຳນາບາດນີ້ພີ່ນ້ອງເອີຍ. ລະດູການແລ້ວ. ເມື່ອວານເມື່ອຄືນນີ້ຢູ່ຈົນຄ່ຳຊຸມເຈົ້າກັນເນາະ. ແມ່ນ ຈົນດຶກ ຂ້ອຍໃຫ້ເມືອພ້ອມກັນກັບເຂົາ ເອົາຕຽງຫັ້ນແຫຼະ ສູ່ຊ່ອຍເພິ່ນນີ້ແຫຼະ ຍໍຕໍ່ເສົາ. ຈົນອັນອີຫຼ້າອີເຫຼືອນຳຂຶ້ນຈົນເຫຍົາ ມາເບິດມື້ເດ້ ມັນເມື່ອຍແດ່. ຫິວເຂົ້າແດ່ ພໍດີທາງອ້າຍຕຽງເພິ່ນເອົາຂະໜົມມາໃຫ້ກິນ ກໍມີແຮງລຸຍຕໍ່. ບໍ່ໄດ້ມີແຮງສູ້. ແມ່ນ ເພາະວ່າເພິ່ນນັ້ນປົກກະຕິ ທາງອ້າຍເພິ່ນກໍຊື້ເຂົ້າເຂົ້າມາໃຫ້ຊ່າງກິນແຕ່ລະມື້ ແຕ່ວ່າມື້ຄືນນີ້ຫາ ຝົນຕົກເດ້ ຝົນຕົກແລ້ວເພິ່ນເຂົ້າມາຊ່ວງຝົນ ແລ້ວບັດນີ້ມັນ ເພິ່ນກໍຊິເກັບຮ້ານເກັບຫຍັງ ແມ່ນ ເພິ່ນຮອດບໍ່ໄດ້ອັນຂາຍຊ້ຳນາເພິ່ນວ່າ. ໂດຍ ມັນມືດເນາະ. ໂດຍ ມືດມາບາດດຽວ. ເປັນຮອດຄົນຂາຍເຄື່ອງ ຍັງດີແຕ່ວ່າແລ້ວ. ດຽວຂ້ອຍຊິຕັດຄລິບກ່ອນເດີ. ໂອເຄ ໂອເຄ ເຈົ້າເບິ່ງເພິ່ນຕັດຜົມກໍໄດ້. ໂດຍ ໂດຍ ນີ້ເດີ. ພີ່ນ້ອງເອີຍເນາະ ເອົາ ເອົາ ດຽວຈັກໜ້ອຍພາເຂົ້າໄປເບິ່ງພີ່ນ້ອງເອີຍ. ເອົາ ກ່ອນອື່ນເບິດເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ. ວ່າຊິຢູ່ພາຍໃນ ແລະກໍຢູ່ທາງຕ່າງປະເທດເນາະ ວ່າຊິຢູ່ລາວ ຢູ່ໄທ ຄືວ່າຢູ່ໃສກໍຢ່າ ພີ່ນ້ອງເນາະ ອາເມລິກາ ເກົາຫຼີ ຫຼືວ່າຍີ່ປຸ່ນ ພີ່ນ້ອງເນາະ ທີ່ເພິ່ນເຂົ້າມາຮັບຊົມຢູ່ຕອນນີ້ ພີ່ນ້ອງເນາະ ກໍມີເຫັນຄອມເມັນຢູ່ ພີ່ນ້ອງເນາະ FC ຢູ່ທາງຍີ່ປຸ່ນ ເພິ່ນກໍຄອມເມັນມາຢູ່ ເພິ່ນວ່າ FC ເດີ ເບິ່ງຢູ່ຕອນນີ້ຢູ່ຍີ່ປຸ່ນ ເພິ່ນວ່າເນາະ. ຈັ່ງໃດກໍຂໍຂອບຄຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາຮັບຊົມຄລິບນ້ອງພັດໄຊ ພີ່ນ້ອງເນາະ. ນ້ອງພັດໄຊກໍດີໃຈ ພີ່ນ້ອງເນາະ. ຈັ່ງໃດກໍຝາກຊ່ອງນ້ອຍໆນີ້ອີກຊ່ອງໜຶ່ງແດ່ ພີ່ນ້ອງເນາະ ເປັນກຳລັງໃຈໃຫ້ແດ່ ພີ່ນ້ອງເອີຍ. ມາຕໍ່ກັນອີກເນາະ ພີ່ນ້ອງເນາະ ຊ່ວງນີ້ນ້ອງພັດໄຊກໍພາພີ່ນ້ອງມາເບິ່ງນີ້ແຫຼະ ເຮືອນແມ່ອາດເນາະ ວ່າຊິເຮັດຫຍັງໄດ້ ພີ່ນ້ອງເນາະ. ເບິ່ງລາດລາວໄປກ່ອນ ພີ່ນ້ອງເອີຍ ວ່າທາງອ້າຍຕຽງເພິ່ນເຂົ້າມາຫຼືບໍ່ ມື້ນີ້ກໍຍັງບໍ່ຮູ້ ພີ່ນ້ອງເນາະ ເພາະວ່າມັນກະແລ້ວວຽກແລ້ວງານເພິ່ນແດ່ ພີ່ນ້ອງເນາະ. ເຂົ້າມາກະຢ້ານເພິ່ນສວຍໆ ຄືວ່າແລງໆ ຜູ້ບໍ່ຈັກ ພີ່ນ້ອງເນາະ. ກະຖ້າຕິດຕາມເບິ່ງນຳກັນ ພີ່ນ້ອງເອີຍ ວ່າຊິມີໃຜເຂົ້າມາແດ່ມື້ນີ້. ເພາະວ່າລົດໃຫຍ່ນີ້ ຄະແນນຂີ່ລົດໃຫຍ່ເຂົ້າມານີ້ ມັນກະຊິເຂົ້າມາຍາກແດ່ ຄະແນນບໍ່ແມ່ນໂຟວິນ ພີ່ນ້ອງເນາະ. ຂະໜາດຄັນກີ້ນີ້ກະເຫັນລົດໃຫຍ່ເຂົ້າມາ ກີ້ນີ້ກະຍັງໂຟວິນ ພີ່ນ້ອງເນາະ. ຄັນບໍ່ໂຟວິນນີ້ຢ້ານເຂົ້າບໍ່ໄດ້ ພີ່ນ້ອງເອີຍ ເພາະມັນດິນມັນໜຽວ ດິນອັນນັ້ນແຫຼະ ພີ່ນ້ອງເນາະ. ວ່າໄຊກະຊິອັບເດດໃຫ້ພີ່ນ້ອງເບິ່ງອີກ ຄລິບນີ້ກະບາງທີກະຊິໄດ້ອອກໄປຮ້ານກ່ອນ ພີ່ນ້ອງເນາະ ອອກໄປອັນເຝົ້າຮ້ານໃຫ້ແມ່ກ່ອນ ພີ່ນ້ອງເອີຍ ເພາະວ່າທາງພໍ່ຂອງນ້ອງພັດໄຊເນາະ ເພິ່ນຊິໄປດອງ ພີ່ນ້ອງເອີຍ. ນ້ອງພັດໄຊກະມີວຽກຄືກັນ ມື້ນີ້ທາງໝູ່ເພິ່ນກະຫາໄປຂຶ້ນຮ້ານໃໝ່ ຂຶ້ນຮ້ານຂຶ້ນຫຍັງເພິ່ນໃໝ່ ຂຶ້ນເຮືອນໃໝ່ ພີ່ນ້ອງເນາະ. ແຕ່ກະຈັກຊິໄດ້ໄປຫຼືບໍ່ ພີ່ນ້ອງເນາະ ກະມັນຄາວຽກ ກະບາງເທື່ອກະບໍ່ໄດ້ໄປ ພີ່ນ້ອງເນາະ. ເຮົາຕ້ອງເອົາວຽກຕົວເອງກ່ອນ ພີ່ນ້ອງເອີຍ ກ່ອນໄປຊ່ອຍໝູ່ກະຕ້ອງເຮັດວຽກຕົວເອງໃຫ້ແລ້ວໃຫ້ລອດກ່ອນ ພີ່ນ້ອງເນາະ. ແລ້ວບາງເທື່ອກະຝາກໄປໃຫ້ເພິ່ນເອົາ ຜູກຂໍ້ຕໍ່ແຂນເພິ່ນ ພີ່ນ້ອງເນາະ ຍິນດີນຳເພິ່ນຫັ້ນນະ ພີ່ນ້ອງເນາະ. ຄະແນນວ່າໄດ້ເຂົ້າມາທາງເຮືອນໃນອາດກະ ຄະແນນວ່າແລ້ວວຽກໄວກະລອບແລງໆພຸ້ນແຫຼະ ພີ່ນ້ອງເນາະ ຄັນວ່າຊິໄດ້ເຂົ້າມາ ພີ່ນ້ອງເອີຍ. ຈັ່ງໃດກະໄປເບິ່ງໄປຊົມນຳກັນ ພີ່ນ້ອງເນາະ. ບັດນີ້ ພວກທາງອ້າຍອາດເພິ່ນກະກຳລັງຕັດຜົມຢູ່ ພີ່ນ້ອງເນາະ. ຕັດຜົມ ທາງບ່າວຈິດເພິ່ນມາຕັດໃຫ້ ພີ່ນ້ອງເນາະ. ນ້ອງພັດໄຊກະວ່າແລ້ວເຮືອນທີແລກເນາະ FC ຫຼາຍຄົນກະວ່ານ້ອງພັດໄຊພາທາງອ້າຍອາດໄປຕັດຜົມແດ່ວ່າເນາະ ເພິ່ນເມັ້ນມາຫຼາຍມື້ແລ້ວ ພີ່ນ້ອງເອີຍ. ແຕ່ວ່າມັນຍັງບໍ່ແລ້ວເຮືອນ ກັບອີກຢ່າງ ຄັນຊິພາເພິ່ນໄປກະ ສົມມຸດວ່າແຂກຄົນມາຫາຢູ່ເຮືອນ ມັນກະບໍ່ຄື ພີ່ນ້ອງເນາະ. ນ້ອງພັດໄຊກະບໍ່ກ້າພາເພິ່ນໄປແດ່ ພີ່ນ້ອງເນາະ. ກັບອີກຢ່າງ ທີແລກວ່າຊິ ຄະແນນບໍ່ມີຄົນຕັດໃຫ້ເພິ່ນ ວ່າຊິຂໍອະນຸຍາດທາງອ້າຍຕຽງ ແລ້ວກະຈັ່ງຊິພາເພິ່ນໄປວ່າ ພີ່ນ້ອງເອີຍ. ພໍດີບ່າວຈິດເພິ່ນເຂົ້າມາພໍດີມື້ນີ້ເນາະ ກໍເລີຍວ່າການດີເລີຍ ມາທັນພໍດີ. ໂດຍ ທັນເວລາພໍດີເລີຍເນາະ. ໂດຍ ຫຼໍ່ແລ້ວບາດນີ້. ໄດ້ບໍ່ ຄືແລ້ວບໍ່? ຮະ ເບິ່ງ ເບິ່ງທາງໜ້າກ່ອນ ຈັກເປີເຊັນແລ້ວນີ້? 80 ແລ້ວ. 80. 80 ແລ້ວ. ສະບາຍດີເດີ. ໂດຍ ໂດຍ ໂດຍ. ໂທ້ ພີ່ນ້ອງເນາະ ສະບາຍຫົວວົງໆເລີຍ. ສະບາຍຫົວບໍ່? ເຢັນບໍ່ບາດນີ້? ໄວດີເນາະ. ໃກ້ຊິແລ້ວແຫຼະ. ຕັດແລ້ວ ຫາອາບນ້ຳບາດນີ້ເນາະ. ອາບນ້ຳແຕ່ງໂຕຫຼໍ່ໆ ຂຶ້ນເຮືອນໃໝ່ເດ້ເນາະ. ບ່າວຕຽງມາລາວຊິຈື່ຢູ່ບໍ່? ຈັ່ງບໍ່ຈື່ເດ້ເນາະ. ເອົ້າ ໃຜມາຢູ່ງົງໆຢູ່ ວ່າໄດ ບໍ່ແຮງ ລາວຊິຫຼົງບໍ່ຈັກ ຫຼໍ່ກວ່າເກົ່າເລີຍ ຂະໜາດ 80 ເປີເຊັນເດ້ນີ້ພີ່ນ້ອງເນາະ. ເພິ່ນເອີ້ນຊົງຫຍັງນີ້ ບ່າວຈິດ? ຊົງພື້ນຖານເລີຍເນາະ ຊົງ ລອງຊົງສູງ ລອງຊົງສູງ. ໂທ້ ນີ້ເພິ່ນກະຈົ່ມຢາກຕັດຫຼາຍມື້ແລ້ວ ມື້ນີ້ໄດ້ຕັດສົມໃຈມື້ນີ້ເນາະ. ໂດຍ ຊ່າງເພິ່ນມາພໍດີ. ຄະແນນ ຄະແນນວ່າພາໄປຕັດຢູ່ຮ້ານຢູ່ຫຍັງນີ້ກະ ໂຫ້ຍ ພີ່ນ້ອງເນາະ 35,000 ພຸ້ນໃດ໋ນີ້ ພີ່ນ້ອງເອີຍ. ນ້ອງພັດໄຊໄປຕັດອັນແຕ່ລະເທື່ອກະ ເພິ່ນຂຶ້ນນີ້ເລີຍ ພີ່ນ້ອງ ຮ້ານຕັດຜົມກະເພິ່ນຕິດແດ່ ບັດນີ້ແຮງອັນແພງດຽວນີ້ ພີ່ນ້ອງເນາະ. ແຕ່ກີ້ອັນນ້ອງພັດໄຊໄປຕັດຕັ້ງແຕ່ແລກໆ ເພິ່ນເປີດຮ້ານແລກໆກະ 10,000 ແຕ່ກີ້ ແຕ່ຫຼາຍປີແລ້ວ ພີ່ນ້ອງ 10,000 ກະ ຕໍ່ມາ 15 20 ປີນີ້ເພິ່ນເຮັດຮ້ານໃໝ່ ເຂົ້າແອພ້ອມ ເພິ່ນຂຶ້ນຮອດ 35 ບາດນີ້ພີ່ນ້ອງເອີຍ. ເຈົ້າວ່າຊິຂຶ້ນຮອດ 50 ຜູ້ບໍ່ຈັກຫຍັງວະ. ເປີດຮ້ານຕັດຜົມນີ້ກໍ ໂອ້ຍ ລາຍໄດ້ດີໄດ໋ເນາະ ບ່າວຈິດ. ລອງຢູ່. ເຈົ້າບໍ່ໄດ້ອັນເປີດບໍ່ຊະຢູ່ບ້ານ? ບໍ່. ຕັດແບບນີ້ຊື່ບໍ່? ໄປຕັດໃຫ້ຄົນນັ້ນ ຕັດຟຣີ ຕັດເອົາປະສົບການກ່ອນ. ປະສົບການຍັງມີບໍ່ຫຼາຍ. ຍັງບໍ່ເກັ່ງປານໃດບໍ່? ແມ່ນ. ຍັງບໍ່ເກັ່ງ. ມາລອງວິຊານຳອ້າຍອາດກ່ອນນີ້ກໍໄດ້. ເກັ່ງຢູ່ເດ້ ບ່າວຈິດເດ້. ຕາມຜູ້ຂ້າເບິ່ງນີ້ ຍັງ ຖ້າຍັງແວ່ນເບິ່ງກ່ອນ. ເອີ ເນາະ. ຖ້າເບິ່ງເດີ ເຈົ້າວ່າຫົວລາຍຈັກນີ້. ຈັບກັນ ຄົນເປັນເບິ່ງຈັບມັນກໍຕ່າງໂລດນະ. ເອີ ຕ່າງໂລດເນາະ. ມີບໍ່ຢາສະຫົວອ້າຍອາດ? ມີຢູ່. ເອີ ຢ້ານລະບໍ່ມີແລ້ວຊິຊື້ເຂົ້າມາໃຫ້ ເອົາມາ. ດີແລ້ວ ຕັດແລ້ວກໍອາບນ້ຳສະຜົມ. ແມ່ນ ບາດ ອາບນ້ຳສະຜົມ ແຕ່ງຫຼໍ່ຄືເວົ້າຫັ້ນແລ້ວ. ເຮັດຫຼໍ່ໆໃດ ເອົາແບບບ່າວຕຽງມາແລ້ວ ເອົ້າ ຜູ້ໃດອັນນີ້ ມາເຮັດຫຼໍ່ແທ້ ບາງເທື່ອລາວພາໄປທ່ຽວເລີຍ. ບໍ່ແຮງເນາະ. ເອີ ພໍຫຍອກພໍຫົວກັນພີ່ນ້ອງເອີຍ. ເຮືອນກໍແລ້ວແຫຼະ ມີແຕ່ທາງເບິ່ງມື້ນີ້ຈັກຊິມີວຽກເຮັດຫຼືບໍ່? ມີວຽກຢູ່ບໍ່ອ້າຍອາດມື້ນີ້? ມີແຕ່ສາດດິນຫັ້ນບໍ່? ຂົນດິນເຂົ້າບໍ່? ດິນສາດບໍ່ໄດ້ດອກ ມັນຕິດຈຸກຕິດສຽມ. ຍັງປຽກຢູ່ເນາະ. ມັນປຽກ ຕ້ອງຖ້າຟັງເບິ່ງມື້ອື່ນ ມື້ແລງເນາະ. ມື້ແລງ ຄັນມັນແດດແຮງໆ ຄັນແນວວ່າມັນອັນແຫ້ງ. ສ້າງມືໃໝ່ສ້າງໃຫ້ເດີ. ໂອ້ຍ ບໍ່ວ່າກັນ ໂຕນີ້ໃຜກະຊາກຄືກັນ ເນາະ. ເຮັດຫຼໍ່ຕັດຜົມເຮົາຕ້ອງອັນ ຕ້ອງໃຈເຢັນ. ແມ່ນ ໃຈເຢັນ ແລ້ວກໍຕ້ອງເຮັດຄັກໆເນາະ. ແມ່ນ ເກັບລາຍລະອຽດ. ອາດຂ້ອຍໄປຕັດຜົມມັນຮ້ານອື່ນນີ້ ແນມຕັດບໍ່ຄັກນີ້ຕັດເທື່ອດຽວ. ແມ່ນແທ້. ໄປແຕ່ຮ້ານປະຈຳ. ບໍ່ເຄີຍປ່ຽນຮ້ານຈັກເທື່ອ ຕັ້ງແຕ່ຕັດມາ ຕັດຕັ້ງແຕ່ນ້ອຍໆຈົນໃຫຍ່. ບໍ່ກ້າປ່ຽນຮ້ານ ຈັກແນວໃດ ໄປຕັດຮ້ານອື່ນພຸ້ນ ບໍ່ເຊື່ອໃຈເພິ່ນຫັ້ນນະ. ເຄີຍໄປຕັດຢູ່ເທື່ອໜຶ່ງພຸ້ນ ຕັດຮ້ານອື່ນນະ ຄືວ່າບໍ່ຄັກໃນຫົວແບບໜຶ່ງ. ບໍ່ຖືກໃຈເນາະ. ແມ່ນ ບໍ່ຖືກໃຈ. ຂັ້ນຕອນຊອຍບໍ່ບາດນີ້ ຄືວ່າຫຍັງ? ຊອຍສັບບາງ. ເອີ ຕັດໃຫ້ເພິ່ນສັ້ນໆ ຫຼໍ່ໆ ດົນໆໄດ້ຕັດເທື່ອໜຶ່ງເດ້ເນາະ. ຈັກເດືອນໄດ້ຕັດຜົມເທື່ອໜຶ່ງນີ້? 3-4 ເດືອນ. 3 ເດືອນ 4 ເດືອນ. ເທີເນາະ ເຮົານີ້ຂະໜາດເດືອນໜຶ່ງນີ້ກໍຍັງຢາກມຸນມັດແລ້ວເນາະ ບໍ່ໄດ້ຕັດເດືອນໜຶ່ງນີ້. ແຕ່ຢູ່ໄທກໍຈ້າງເພິ່ນບໍ່? ຈ້າງ. ເຂົ້າຮ້ານຕັດ 60 ບາດ. 60 ບາດ. ໂອ້ 60 ບາດ ດຽວນີ້ບໍ່ມີ 60 ບາດ. ບໍ່ມີບໍ່ດຽວນີ້? ເຈົ້າເຄີຍຕັດຢູ່ບໍ່ ສາວບ່າວຈິດ? ຢູ່ພຸ້ນ ຕາມເບິ່ງຫັ້ນນະ ມີແຕ່ຫຼັກຮ້ອຍຂຶ້ນນະ. ໂອ້ 120 160 ພຸ້ນນະ ຂຶ້ນຕ່ຳນະ. ຫາຍາກແລ້ວບໍ່ລາຄາ 60 ບາດ? ຫາຍາກນະ. ບໍ່ຢາກມີແລ້ວຕິ. ເອົາ ພີ່ນ້ອງ ໃຫ້ເພິ່ນຕັດຜົມກ່ອນ ບາດນີ້ເພິ່ນເສີມຫຼໍ່ກ່ອນ. ບາດແລ້ວກັນຖ່າຍພີ່ນ້ອງເບິ່ງອີກວ່າເພິ່ນແລ້ວກ່ອນ. ທາງອ້າຍເພິ່ນນີ້ ເອົາ ສະບາຍດີໄດ້ເດີ. ສະບາຍດີ. ໂດຍ ມາທາງໃດນີ້? ມາແຕ່ທາງໃດ? ມາແຕ່ ຂໍຖ່າຍໄດ້ຢູ່ບໍ່? ບໍ່ໄດ້ບໍ່? ເຂີນບໍ່? ເຂີນ ບໍ່ເຄີຍບອກ. ເອີ ບໍ່ເປັນຫຍັງເຈົ້າພີ່ນ້ອງເນາະ. ເປັນພີ່ນ້ອງກັບເພິ່ນບໍ່? ໂອ້ ແຕ່ມາຊ່ອຍວຽກເພິ່ນບໍ່ນີ້? ມາຊ່ອຍວຽກເພິ່ນເນາະ. ມາຈັກມື້ເລີຍ? ມາສີ່ຫ້າມື້ເລີຍ. ໂອ້ ໂອ້ ມາແຕ່ວັນພະຫັດ. ມາແຕ່ວັນພະຫັດ. ມື້ນີ້ວັນຫຍັງ? ມື້ນີ້ວັນສຸກ. ພະຫັດທິດກ່ອນບໍ່? ແມ່ນ. ເອີ ເຈັດມື້ເນາະ. ເອີ ເກືອບທິດເລີຍ ທິດປາຍ ທິດ 8 ມື້. ພໍດີ 8 ມື້. ພີ່ນ້ອງເອີຍ ເບິ່ງໄປຫາທາງອັນປ້າເພິ່ນກ່ອນ ພີ່ນ້ອງເອີຍ. ເບິ່ງ ດິນມັນກໍຍັງປຽກ ພີ່ນ້ອງເນາະ ມັນສ່ວນກໍສ່ວນບໍ່ໄດ້ ມັນຍັງຕິດຊົກຕິດສຽມ ພີ່ນ້ອງເອີຍ. ນີ້ ຄັນເຮົາຍ່າງຊື່ນີ້ຍັງຕິດຕີນ ວ່າຂໍໂທດນຳ ພີ່ນ້ອງເນາະ ຍ່າງຢຽບຊື່ນີ້ຍັງຕິດເດ້ ພີ່ນ້ອງເອີຍ. ເຮັດວຽກກໍເຮັດບໍ່ໄດ້ ຍັງປຽກຍັງເລະຢູ່. ຄະແນນວ່າສ່ວນປັບແລ້ວເບິດແລ້ວ ຝົນຕົກໃສ່ເດ້ ຄືຊິແໜ້ນເລີຍ ແໜ້ນແລ້ວກໍຕິດຕີນແດ່ຫັ້ນແຫຼະ ພີ່ນ້ອງເອີຍ. ຍາມຝົນດິນນີ້ຊ້ຳເນາະ ຄັນວ່າໄດ້ດິນແບບຂີ້ຄ້າຍດິນຊາຍເບິດກໍຄືຊິໄຄຢູ່ ພີ່ນ້ອງເອີຍ. ມາຫາທາງນີ້ ເຮັດຫຍັງເດ້ທາງນີ້? ຮະ? ວ່າຊິລ້າງ ສະບາຍດີເດີ ລ້າງຖ້ວຍ. ລ້າງຖ້ວຍ ຕົ້ມເຂົ້າໃຫ້ໝາຊະກ່ອນ. ລ້ຽງຈັກໂຕໝານີ້? ຫ້າໂຕ. ຫ້າໂຕ. ໂອ້ ໃຫຍ່ເລີຍ. ຫຼາຍປີ ໝາກໍລ້ຽງ ເປັດໄກ່ກໍລ້ຽງເນາະ. ຕົ້ນກ້ວຍກໍປູກ. ປ້າໂທ້ ອຸດົມຄັກ ພີ່ນ້ອງເອີຍ ອຸດົມສົມບູນຄັກ. ເຄີຍປູກເລີຍ. ເຄີຍປູກແລ້ວມັນຢາກປູກເນາະ. ເຄີຍເຮັດແລ້ວມັນມັກເຮັດແບບນີ້ເດ້. ນ້ຳຖ້ວຍນ້ຳຊາມາ ເປື້ອນແທ້. ເປັນແນວໃດສະ ໄຄແລ້ວບໍ່ ອັນຕາໄປສັງຫາ? ຍັງເມື່ອຍຢູ່ບໍ່? ຍັງເມື່ອຍຢູ່. ໂອ້ ຍັງບໍ່ໄຄຂຶ້ນຈັກດີ້. ຊ່ຳເກົ່າຫັ້ນແຫຼະ. ກໍໄປມາຊ່ຳນີ້ແຫຼະ. ກິນຢາແລ້ວບໍ່ໄຄຂຶ້ນບໍ່? ກະໜ້ອຍໜຶ່ງ. ໄຄຂຶ້ນໜ້ອຍໜຶ່ງ. ກະເຂົາບໍ່ກິນເບິດໃຫ້ກະເຕັກເທົ່ານັ້ນແຫຼະ ຊ່ຳນັ້ນ ບໍ່ຮູ້ສຶກວ່າໄຄໜ້ອຍໜຶ່ງຫັ້ນນະ ວ່າຊີ້ຊະ. ໄຄກວ່າບໍ່ກິນເນາະ. ໂດຍ. ໂອ້ ຮູ້ສຶກວ່າໄຄໜ້ອຍໜຶ່ງ. ຄັນບໍ່ກິນໃຫ້ກະເຕັກ ໄປຫາໝໍກໍຄືເວົ້າຫັ້ນແຫຼະ. ມີແຕ່ຢາກນອນ. ຢາກນອນກໍທົນເອົາແລ້ວ ຢາກຫຼາຍ. ນອນຢູ່ນີ້ກໍງ່ວງ ງ່ວງຫັ້ນແຫຼະ. ໂດຍ. ງ່ວງທົນເອົາມັນຫຼາຍ ມັນວຽກມັນບໍ່ມີຫຼາຍ ມັນມີໃຜເຮັດແທນເດ້. ມີແຕ່ຢາກນອນເນາະ. ມີແຕ່ຢາກນອນ ມີແຕ່ງ່ວງ ມັນແບບວ່າເຮົາເພຍຫັ້ນນະ. ບາງຄົນກໍວ່າພັກຜ່ອນບໍ່ພຽງພໍ ບາງຄົນກໍວ່າເປັນເບົາຫວານວ່າ ພັກຜ່ອນບໍ່ພຽງພໍຫັ້ນແຫຼະ. ແຕ່ບັດນີ້ຄັນເຮົາຊິພັກກໍຄືແບບນີ້ແຫຼະ. ແມ່ນບໍ່ລະ? ໂດຍ. ເຮົາກໍຕ້ອງທົນຫັ້ນນະ. ບັດນີ້ຄັນວ່າແລ້ວ ແລ້ວຈະໄດ້ອັນນັ້ນອັນນີ້ມາ ບັດມັນກໍນອນຢູ່ກໍບໍ່ເປັນ. ມັນກໍເລີຍ ແຂກຄົນມາຊ່ວງນີ້ເນາະ. ໂດຍ. ຄືເຫັນຫັ້ນແຫຼະ ເຮົາກໍຕ້ອງທົນ ເພາະວ່າວຽກເຮົາເດ້. ວຽກເຮົາ ເຮົາຢາກໄດ້ ເພິ່ນມາສົນໃຈນຳເຮົາ. ເຮົາກໍຕ້ອງເຂົ້າໃຈວ່າ ອາໄສແຕ່ຊິພັກຜ່ອນ ເພິ່ນມາຖ່າຍນັ້ນ ມັນພົດບໍ່ຄືເນາະ. ນອນຢູ່ພັກຜ່ອນນອນມັນກໍບໍ່ຄື. ແມ່ນໆ ຂອງເຮົາຢາກໄດ້ເດ້ຊະ. ໂດຍ. ພໍເພິ່ນມາຫາເຮົາມາແວ່ ເຮົາກໍຕ້ອງບໍ່ມີຕ້ອນຮັບອັນຫຍັງ ກໍເຮົາກໍຕ້ອງນ້ຳໃຈ ມີມື 10 ນິ້ວເນາະ. ແມ່ນ ແຄ່ມັນເຮົາ ເພິ່ນມາຫາ ພວກເຮົາພວກນອນຢູ່ ມັນບໍ່ຄືເນາະ. ແມ່ນ ໂອ້ຍ ຂ້ອຍເມື່ອຍ ຂ້ອຍພັກຜ່ອນເດີ ມັນກໍບໍ່ຄື ແມ່ນບໍ່ລະ? ຂອງນຳເພິ່ນມາວຽກເຮົາເດ້. ແມ່ນ ເພິ່ນມາຊ່ອຍມາຫຍັງ ເພິ່ນຊ່ອຍເຮົາເດ້ ເພິ່ນຢາກໃຫ້ເຮົາໄດ້ເດ້. ເຮົາກໍຕ້ອງເຮັດ ແມ່ນບໍ່? ແມ່ນຢູ່ ແມ່ນຄວາມ ມັນກໍພັກຜ່ອນບໍ່ໄດ້ ກໍເລື່ອງຢາກພັກມັນກໍຢາກພັກ. ມີແຕ່ວ່າເຮົາແລ້ວວຽກແລ້ວງານ ຄັນບໍ່ມີຄົນມາຫາ ແລ້ວກໍຈັ່ງພັກຜ່ອນ ນອນພັກຜ່ອນ. ລ້າງຖ້ວຍແລ້ວບ່ວງແລ້ວ ແລ້ວກໍນອນແລ້ວ ຈັ່ງວ່າກໍຄືຊິບໍ່ມີໃຜເຂົ້າມາເບິ່ງຊົມມື້ນີ້ນີ້ ວຽກກໍບໍ່ແລ້ວເບິດເດ້ເນາະ. ລ້າງຖ້ວຍແລ້ວ ແລ້ວກໍສ່ວນດິນສ່ວນຫຍັງກໍບໍ່ໄດ້ເຮັດດອກພີ່ນ້ອງ. ເຮັດຢູ່ ເຮັດຢູ່ ບໍ່ ມັນອັນປຽກເດ້ ຢ້ານມັນຍັງເຮັດບໍ່ໄດ້. ເອົາເຂົ້າຕະຫຼາດໄວ້ພັກຜ່ອນຈັກໜ້ອຍ ແລ້ວກໍລຸກໄປເຮັດແລ້ວ. ເຮັດກໍຍັງປຽກ ຢ້ານມັນສ່ວນຍາກ ບາດມັນແຫ້ງກ່ອນ ມັນແຫ້ງຈັ່ງເອົາເຂົ້າ ເຮັດແລ້ວ ແລ້ວຈະເຮັດຕາມຫຼັງ ຖ້າມັນແຫ້ງມັນຫຍັງກ່ອນ. ພໍເຮົາໄດ້ຂຶ້ນນອນແລ້ວເຮົາເຮັດນັ້ນ. ເອົາພັກຜ່ອນຊະກ່ອນ. ຂຶ້ນນອນໄດ້ຢູ່ ເຮືອນກໍບໍ່ເປັນຫຍັງດອກ ຂຶ້ນໂລດ. ເຮັດມັນແລ້ວໄປນຳ ເພິ່ນຈະເອົາພວກນີ້ເຂົ້າໄປຕະຫຼາງນີ້. ຄ່ອຍເຮັດໄປ ຈັກໜ້ອຍເພິ່ນເມື່ອຍ ເພິ່ນແຮງອັນຕະລາຍເດ້ ເປັນລົມເປັນແລ້ງ ມັນຮ້ອນ. ເອົາພວກນີ້ແລ້ວເຂົ້າໄປນັ້ນ. ຖ້າທາງໄອ້ຕຽງເພິ່ນວ່າເພິ່ນຊື້ລໍ້ເຂົ້າມາໃຫ້ຢູ່ ມັນຈັ່ງງ່າຍແດ່. ຄ່ອຍເຮັດໄປນຳ ບັດຄະແນນວ່າມັນສ່ວນໄດ້ກໍສ່ວນໄປນຳ ເລັກໆນ້ອຍໆຫັ້ນແຫຼະ. ຄັນເມື່ອຍກໍພໍພັກຜ່ອນຫັ້ນນະ ຢ່າເຮັດໜັກຫຼາຍກໍແພ້ຕົວເອງນີ້ແຫຼະ. ຄືແມ່ທາງ ແມ່ບົວຄຳກໍແມ່ນວ່າອາຍຸນ້ອຍໆແຫຼະເນາະ 57 ແຫຼະ 57 ເຫຼືອອີກ 3 ປີ ສ່ຳ 60 ແຫຼະ. ໄປບຸກວຽກກໍບໍ່ແມ່ນທຳມະດາເນາະ. ຖືວ່າລາວເປັນຄົນແຂງແຮງເນາະ. ວ່າເຕີບຢູ່ແລ້ວ ຈົນ 50 ປາຍແລ້ວ ບຸກວຽກບໍ່ຖືກ. ບາງຄົນນີ້ 30-40 ນີ້ກໍຍັງ 40 ປາຍນີ້ກໍຍັງແບບເຮັດຫັ້ນເຮັດນີ້ບໍ່ໄດ້ໃດເນາະ. ບໍ່ໄດ້ນະ. ບາງຄົນພີ່ນ້ອງເອີຍ ແຕ່ວ່ານີ້ເພິ່ນກໍ 50 ປາຍ ກໍຍັງເຮັດໄດ້ທຸກຢ່າງເນາະ. ແບກໄມ້ແບກຫຍັງກໍເຮັດໄດ້ເບິດ. ນີ້ຕົ້ນກ້ວຍແບກມາ. ຕົ້ນກ້ວຍວານນີ້ກໍຍັງແບກມາພີ່ນ້ອງ. ຕົ້ນເບິດໂຄນເລີຍ ແບກມາເບິດໂຄນເລີຍ. ເອົາຊະພີ່ນ້ອງເອີຍເນາະ ໃຫ້ເພິ່ນເຮັດວຽກກ່ອນບາດນີ້ ລ້າງຖ້ວຍລ້າງບ່ວງ ແລ້ວພັກຜ່ອນຫຍັງກ່ອນ ເຮົາກໍຊິໄດ້ອອກເມືອກ່ອນບາດນີ້ ເພາະວ່າມີວຽກແດ່. ອອກເມືອບໍ່? ໂດຍ ຟັງເບິ່ງ ຄະແນນວ່າແລ້ວວຽກຕອນແລງພຸ້ນແຫຼະ ຄະແນນວ່າຊິໄດ້ເຂົ້າມາ. ຂອບມຸກຂອບໃຈຫຼາຍໆ. ໂອເຄ ໂອເຄ ໂດຍ. ທາງບ່າວໄຊບໍ່? ໂດຍ ນ້ອງພັດໄຊ. ນ້ອງພັດໄຊ. ຄືເອີ້ນລູກກໍໄດ້ ເຮົາກໍສ່ຳ ສ່ຳລູກ. ໂດຍ. ໂດຍ ສ່ຳລູກສ່ຳຫຼານ. ນ້ອຍກວ່າຮອດລູກຜູ້ຫຼ້າເຈົ້າອີກ. ຫາກໍ 19 ປີ. ແນ່ ອັນນັ້ນລູກຫຼານກໍ 20 ປາຍ 23. ໂດຍ. ຂອບຄຸນຂອບໃຈຫຼາຍໆ ຢູ່ດີມີແຮງເດີ. ໂດຍ ໂດຍ ເອົາ ເຈົ້າກໍເຊົາໄວໆເນາະ ເຈັບປ່ວຍກໍ. ໂດຍ ໂດຍ ໂດຍ. ໂອເຄ ນ້ອງເອີຍ ແດດອອກແລ້ວ ບາດນີ້ແຮງຮ້ອນກວ່າເກົ່າ. ບໍ່ໄຫວ ບໍ່ໄຫວ ຕົ້ນກ້ວຍເພິ່ນລາວແບກມາພີ່ນ້ອງເນາະ. ບໍ່ໄຫວອີ່ຫຼີພີ່ນ້ອງ ຮ້ອນ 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 ຮ້ອນ. ຈ້ະ ເບິ່ງທາງໃຫ້ອາດແລ້ວແລ້ວບໍ່ພີ່ນ້ອງເນາະ ຈອບເບິ່ງອີກກ່ອນຈັກບາດໜຶ່ງ. ໂທ້ ໂອ້ ເຮັດຫຼໍ່ອີ່ຫຼີອັນນີ້ເນາະ. ຕັ້ງໃຈນະ. ສ່ຳຜູ້ບ່າວເລີຍບາດນີ້ເນາະ. ສ່ຳຜູ້ບ່າວນ້ອຍ. ຜູ້ສາວເຫັນ ຜູ້ສາວຊິບໍ່ມັກບໍ່ບາດນີ້? ນະ. ພໍລະ. ຮ້ອຍແລ້ວບໍ່ນີ້? ກະໂອເຄແລ້ວໄດ໋ນີ້ເນາະ. ໂທ້ ງາມແລ້ວ ງາມແລ້ວ. ແລ້ວແລ້ວບໍ່? ຄືວ່າແນວໃດ? ຮະ? ຄືວ່າແນວໃດວ່າຈະວ່າ? ກໍງາມແລ້ວ ສ່ຳນີ້ໂອເຄແລ້ວ. ໂທ້ ເບິ່ງ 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 ຍິ້ມ ຍິ້ມ ຍິ້ມ. ໂທ້ ພີ່ນ້ອງເອີຍເນາະ ຫຼໍ່ເດ້ບາດນີ້. ໄດ້ອາບນ້ຳ ແຕ່ງໂຕຫຼໍ່ໆ ບາດນີ້ພີ່ນ້ອງເນາະ. ເອົາ ຊະພີ່ນ້ອງເອີຍ ເຮົາຊິໄດ້ກັບກ່ອນເດີ ອາດເດີ. ໂດຍ. ແຕ່ ໂດຍ ຟັງເບິ່ງຕອນແລງ ບາງເທື່ອເຂົ້າມາຢ້ຽມໃໝ່ ຄະແນນວ່າ ໂດຍ ແລ້ວວຽກ ໂດຍ ເຂົ້າມາຢູ່ ຟັງເບິ່ງ. ຂອບໃຈເດີ ຂອບໃຈເດີ. ໂດຍ ໂດຍ. ຢ້ຽມຢາມເດີ. ໂອເຄ ໂອເຄ. ເອົາ ພີ່ນ້ອງເນາະ ຊະ ສຳລັບຄລິບນີ້ກໍຊິປະມານນີ້ແຫຼະພີ່ນ້ອງເນາະ ກໍຂໍລາໄປກ່ອນເດີພີ່ນ້ອງເດີເນາະ. ໄປເຝົ້າຮ້ານໃຫ້ແມ່ກ່ອນບາດນີ້ພີ່ນ້ອງເອີຍ. ແຕ່ວ່າມີໂອກາດກໍຊິຖ່າຍຄລິບໃຫ້ FC ເບິ່ງຢູ່. ມີ FC ຫຼາຍຄົນກໍວ່ານ້ອງພັດໄຊຖ່າຍຮ້ານຖ່າຍແມ່ໃຫ້ເບິ່ງແດ່ວ່າ ນ້ອງພັດໄຊກໍຖ່າຍຢູ່ໄດ໋ພີ່ນ້ອງເນາະ. ແຕ່ວ່າຕອນທີ່ຊ່ວງໜຶ່ງກະນ້ອງພັດໄຊກະບໍ່ໄດ້ມີຄົນເບິ່ງຫຼາຍປານນີ້ໃຫ້ເບິ່ງເນາະ ເພິ່ນເບິ່ງຫຼັກຮ້ອຍ. ແຕ່ຄັນມີໂອກາດກະຊິຖ່າຍໃຫ້ພີ່ນ້ອງເບິ່ງອີກຢູ່ພີ່ນ້ອງ. ຮະ ແມ່ນຕີນແປອີກແລ້ວບໍ່ລົດຂ້ອຍອັນນີ້ເນາະ? ໂອ້ຍ ກະໄດ້ບໍ່ຕີນແປອີກ ຕົກໃຈເບິດເລີຍພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຂໍລາໄປກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ກະຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ຂອບບຸນຂອບຄຸນ FC ທຸກຄົນທີ່ເຂົ້າມາຮັບຊົມຄລິບນ້ອງພັດໄຊເດີພີ່ນ້ອງເດີ. ຂໍໃຫ້ຢູ່ດີແຮງ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຮັກແພງຄືເກົ່າພີ່ນ້ອງເນາະ. ສຳລັບຄລິບນີ້ຜິດພາດກໍຕ້ອງຂໍໂທດຂໍອະໄພ. ຂໍກ່າວຄຳວ່າສະບາຍດີ ສະບາຍດີ.